ພີ່ນ້ອງເບິ່ງໜ້າລົດ ຫົວລົດ ລົດນີ້ເປັນນ້ຳແຂງໝົດ. ເປັນນ້ຳແຂງ ເປັນນ້ຳກ້ອນໝົດ ພີ່ນ້ອງເອີຍ. ເປັນແນວໃດ ວ່າຈະມາໄຂຕູ້ລົດ ຫຸ້ນຈາກລົດວ່າຊັ້ນ. ໂອ້ ແຂງຫຼາຍ. ດຽວນີ້ຟ້າລົມມາອີກຈັກໜ້ອຍ ແຮງແຂງຈີນັ້ນ. ອັນນີ້ກໍຍັງວ່າແດດຕ້ອງໃສ່ໜ້ອຍໜຶ່ງ ແຕ່ພັນລະຍາ ໂອ້ຍ ບອກບໍ່ເຮັດ ເພິ່ນກໍເຮັດ ສັບເອົາອັນສະໂນລົງໃສ່ຄຸໃສ່ຫຍັງ ເພາະວ່າບາງທີລູກຊາຍມັນບໍ່ແນ່ ເພິ່ນໄດ້ໄປດີລິເວີອາຫານ ເພິ່ນໄປບໍ່ໄດ້ດຽວນີ້. ນີ້ມີແຕ່ແມ່ບ້ານເຮັດຢູ່ນີ້ແຫຼະ. ມັນເຮັດບໍ່ໄດ້ ເອົາສະໂນໃສ່ຄຸມາຈະຊ່ວຍໜ້ອຍໜຶ່ງ ລາກອອກມາເອົາໃສ່ຕົວນີ້. ຕົກໃສ່ລົດມັນນະ. ເອົາມາພີ້ ເອົາມາພີ້. ເອົາເຂົ້າແຄມນີ້ ວ່າ ໂອ້ຍ ເຢັນແລ້ວ ຟ້າລົມແຮງແລ້ວນີ້ເຮີ້ຍ ເປັນນ້ຳແຂງມາລະ. ເອົາອອກໄດ້ເທົ່າໃດກໍອອກ ອອກໄດ້ເທົ່າໃດກໍເຊົາກ່ອນ ເພາະວ່າເປັນນ້ຳແຂງ. ໂອເຄ ມີແຕ່ເທົ່ານັ້ນແຫຼະ ແຕ່ວ່າໃຫ້ເບິ່ງນີ້ ຕົ້ນໄມ້ໃຫຍ່ໆ. ໂອ້ ຂອບຄຸນພະເຈົ້າທີ່ວ່າມັນບໍ່ຫັກ. ຫຼັງບ້ານມີແຕ່ຕົ້ນໄມ້ໃຫຍ່ໆ ເບິ່ງນີ້ພີ່ນ້ອງ ຕົ້ນໃຫຍ່ໆ. ອຸ້ຍ ຂ້າກໍຢ້ານແດ່ນີ້. ເບິ່ງດິນຟ້າອາກາດນີ້ ນົກນ້ອຍກໍຊຸມຢູ່ກອງຕົ້ນໄມ້ນີ້ ເຈັດໆໆໆ. ສອງຕົ້ນໃຫຍ່ໆ ອີກໜ້າບ້ານ ຕົວນີ້ ຕົ້ນໄມ້ນະ. ໂອ້ ພຸ້ນ ຢູ່ໜ້າບ້ານນີ້ ຕົ້ນໃຫຍ່ໆ ສູງໆ. ຈະເອົາລົດລົງບໍ່ໄດ້ ເພາະວ່າບ້ານເປັນອັນນ່າ ໄອສ໌. ບ້ານນີ້ເປັນໄອສ໌ ເປັນໄອ ຮູ້ຢູ່ແລ້ວມັນເປັນໄອເນາະ ແຕ່ມັນເປັນອັນ ຄ່ອຍເປັນເຫວລົງເນາະ. ຖ້າວ່າຢູ່ລຸ່ມພຸ້ນກໍພໍແລ້ວ ຈັກໜ້ອຍກໍສະໂນເປື່ອຍ ຝົນຕົກ ສະຕອມ ແລ້ວແມ່ນຟລັດຢູ່ລຸ່ມພຸ້ນນະ ເຂົາເຈົ້າໄດ້ຂົນເອົາລົດຂຶ້ນມາໄວ້ເທິງພີ້ອີກ ຕົວນັ້ນກໍຫຼາຍ. ກໍລົມມາແຮງແລ້ວພີ່ນ້ອງ. ໂອເຄ ເອົາແມ່ບ້ານເອີຍ ບາຍກ່ອນ ບາຍກ່ອນແມ່ບ້ານ ບາຍ.